ເຮໂລ ສະບາຍດີທຸກຄົນ. ຍ່າງເຂົ້າສູ່ລະດູຝົນຍາມໃດກໍບໍ່ເວົ້າເລີຍເນາະ ເລື່ອງອາຫານການກິນນະ ມີມາກມາຍຫຼາຍຢ່າງຫຼາຍແນວ ເອົາແທ້ເອົາວ່າ ວ່າຈະເປັນຜັກໝີ່ ຊີຊອມ ໜໍ່ໄມ້ ໜໍ່ນາງ ກຸ້ງ ຫອຍ ປູ ປາ ກໍຖືວ່າອຸດົມສົມບູນສຸດໆເລີຍແຫຼະ ສຳລັບລະດູນີ້ນະ. ແລະສຳລັບມື້ນີ້ເນາະ ແມ່ແກ້ວກໍໄດ້ມາວັງວຽງ ພໍດີລູກຊາຍນ້ອຍເພິ່ນກໍເລີຍສັ່ງແມ່ວ່າ ຄັນແມ່ແກ້ວໄປວັງວຽງແລ້ວ ແມ່ແກ້ວໄປຊື້ປູມາເຮັດໝົກກິນແດ່ເດີ ເພິ່ນວ່າ. ກໍໂດຍທີ່ວ່າທຸກຄົນໃນເຮືອນຫັ້ນນະເນາະ ມັກກິນເມນູນີ້. ເວລາທີ່ແມ່ແກ້ວໄດ້ມາວັງວຽງ ແລະໄປເລາະຕະຫຼາດ ເວລາເຫັນກະປູຫີນ ຫຼືກະປູແປ້ງເທື່ອໃດ ກໍແມ່ນຕ້ອງໄດ້ຊື້ຕິດໄມ້ຕິດມືກັບບ້ານເມືອທຸກເທື່ອເລີຍ. ແຕ່ວ່າແມ່ແກ້ວມາມື້ນີ້ຫັ້ນນະ ໄປເລາະຕະຫຼາດ ແລະບໍ່ເຫັນປູຈັກໂຕເນາະ ກໍເລີຍໄດ້ພາກັນຂີ່ລົດຂຶ້ນມາຊື້ຢູ່ຜາຫອມພີ້ ເພາະວ່າຢູ່ບ້ານຜາຫອມນີ້ ເພິ່ນຈະມີກະປູຂາຍຢູ່ປະຈຳຕະຫຼອດເລີຍເນາະ. ສຳລັບປູທີ່ໄດ້ມາມື້ນີ້ເນາະ ກໍມີທັງກະປູແປ້ງ ແລະກະກະປູຫີນ. ສຳລັບກະປູແປ້ງກໍມີແຕ່ໂຕໃຫຍ່ໆ ແລະກະມີສີງາມໆເລີຍແຫຼະ. ແມ່ທຸກຄົນ ກະປູແປ້ງນະ ມີທັງໂຕສີເຫຼືອງ ແລະກະໂຕສີບົວນຳອີກ. ສ່ວນໂຕນ້ອຍໆດຳໆນີ້ຈະເປັນກະປູຫີນເນາະ. ສຳລັບກະປູຫີນນີ້ລາຄາຈະຖືກກ່ອນກະປູແປ້ງໜ້ອຍໜຶ່ງ. ກະປູຫີນເພິ່ນຈະຂາຍຢູ່ໃນລາຄາ 1 ກິໂລຕໍ່ 120,000 ກີບ. ສ່ວນກະປູແປ້ງແມ່ນເພິ່ນຈະຂາຍຢູ່ 1 ກິໂລຕໍ່ 150,000 ກີບ. ສ່ວນແມ່ແກ້ວຫັ້ນກະຮັກອ້າຍເສຍດາຍນ້ອງ ກໍເລີຍຈັດມາທັງກະປູແປ້ງ ແລະກະກະປູຫີນ. ສຳລັບກະປູທີ່ໄດ້ມາມື້ນີ້ເນາະ ແມ່ແກ້ວກໍຈະນຳມາເຮັດໝົກໃຫ້ບັນດາລູກໆໄດ້ກິນສົມໃຈຢາກ. ສຳລັບໃນການເຮັດເມນູນີ້ເນາະ ກ່ອນອື່ນແມ່ແກ້ວກໍຈະມາແກະເອົາເອິກກັບອອງມັນອອກຈາກກັນ. ຫຼັງຈາກນັ້ນກໍນຳໄປລ້າງນ້ຳທຳຄວາມສະອາດດີໆ. ກໍນຳເອົາສ່ວນທີ່ເປັນເອິກກັບຂາຂອງປູມາລົງໃສ່ຄົກເພື່ອຕຳ. ຕຳໄປຈົນກະວ່າມັນແຫຼກດີໆ ແລ້ວກໍຕາມດ້ວຍການໃສ່ນ້ຳສະອາດລົງໄປ. ສຳລັບຂັ້ນຕອນນີ້ເນາະ ໃຜບໍ່ຢາກຕຳເອົາກໍສາມາດເອົາໄປປັ່ນເອົາກໍໄດ້. ຫຼັງຈາກນັ້ນເນາະ ກໍໃສ່ກະເຕາະ ຫຼືວ່າກະຕ່ອງ ເພື່ອຈະມາຕອງເອົາແຕ່ນ້ຳຂອງປູ ເພື່ອເອົາເຫຍື່ອຂອງມັນອອກ. ຫຼັງຈາກນັ້ນເຮົາກໍຈະມາຕຳເຄື່ອງຫອມຕໍ່. ສຳລັບເຄື່ອງຫອມທີ່ໃສ່ຄົກລົງໄປເນາະ ກໍຈະມີຫົວຜັກບົ່ວ, ຫົວຜັກທຽມ, ຫົວສິງໄຄ ແລ້ວກໍໝາກເຜັດ. ຕຳທຸກຢ່າງໃຫ້ແຫຼກລະອຽດດີໆ ແລ້ວກໍຕັກມາໃສ່ຊີ້ນໝູບົດທີ່ເຮົາກຽມໄວ້. ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ, ຊິດສະອິ້ວຕາມລົງໄປອີກຈັກໜ່ອຍເພື່ອເພີ່ມຄວາມຫອມ. ກະເຕາະໄຂ່ໃສ່ລົງໄປນຳອີກຈັກສອງສາມໜ່ວຍ. ຕາມດ້ວຍນ້ຳປູທີ່ເຮົາຕອງຕຽມໄວ້ຫັ້ນລາດລົງໄປ ແລ້ວກໍນຳເສັ້ນຮ້ອນລົງມາໃສ່ໄດ້ເລີຍ. ສຳລັບເສັ້ນຮ້ອນ ຜູ້ໃດບໍ່ມັກບໍ່ໃສ່ກໍໄດ້ເນາະ, ອາດຈະໃສ່ເປັນເຂົ້າເບືອແທນເອົາກໍໄດ້. ສຳລັບແມ່ແກ້ວເຮັດແຕ່ລະຄັ້ງ ແມ່ແກ້ວຈະມັກໃສ່ເສັ້ນຮ້ອນເນາະ ເພາະວ່າລູກໆຂອງແມ່ແກ້ວຫັ້ນມັກກິນແບບນີ້. ແລ້ວກໍຄົນທຸກຢ່າງໃຫ້ເຂົ້າເນື້ອເຂົ້າໃນກັນດີໆ ແລ້ວກໍຕາມດ້ວຍການໃສ່ຫອມລົງໄປ. ສຳລັບຫອມທີ່ແມ່ແກ້ວໃສ່ລົງໄປເນາະ ກໍຈະເປັນຫອມບົ່ວຊອຍກັບຜັກອີ່ຕູ່. ເຄື່ອງທຸກຢ່າງໃຫ້ມັນເຂົ້າເນື້ອເຂົ້າໃນກັນດີໆ ແລ້ວກໍຖືວ່າມາຕຽມຫໍ່ໄດ້ເລີຍບາດນີ້. ສຳລັບໃນການຫໍ່ເນາະ ແມ່ແກ້ວກໍຈະໃສ່ຕອງຊ້ອນກັນຢູ່ສອງຊັ້ນ. ເຄື່ອງໝົກໃສ່ຕອງລົງໄປ ຕາມດ້ວຍໝາກເຜັດລູກໂດດ ແລ້ວກໍອອງປູທີ່ເຮົາແກະໄວ້ນັ້ນໃສ່ເຂົ້າໄປໝົກລະອອງ ເພື່ອເວລາເຮົານຳໄປໜຶ້ງ ມັນຈຶ່ງເພີ່ມຄວາມຫອມຂຶ້ນມາອີກເນາະ. ແລະອີກຢ່າງ ເວລາທີ່ເຮົາໜຶ້ງສຸກແລ້ວ ເວລາທີ່ເຮົາແກະມາກິນແລ້ວ ກິ່ນເຄື່ອງທີ່ເຂົ້າໄປຢູ່ໃນອອງຂອງປູຫັ້ນນະ ມັນຈະມີຄວາມແຊບ ຄວາມຫອມ ຄວາມມັນສຸດໆເລີຍແຫຼະ. ເວລາແກະໝົກ ຫຼືວ່າເປີດໝົກອອກມາຢູ່ພາເຂົ້າເທື່ອໃດ ລູກຊາຍຂອງແມ່ແກ້ວກໍຈິ້ມເອົາຕັ້ງແຕ່ອອງປູນີ້ແຫຼະໄປຈອງກ່ອນໝູ່ ແລ້ວກໍເອົາຄຳເຂົ້າໜຽວຫັ້ນແຫຼະເນາະ ໄປຈ້ຳໄປຕຸ້ຍຈົນວ່າມັນລ້ອນໝົດພຸ້ນແຫຼະ ຈຶ່ງເຊົາເຮັດເທື່ອໃດກໍໄດ້. ສຳລັບການຫໍ່ໝົກເນາະ ຖືວ່າເປັນງານພິຖີພິຖັນ ຕ້ອງໄດ້ໃຊ້ເວລາແດ່ຈັກໜ່ອຍ ສ່ວນຊິຫໍ່ແລ້ວກໍໃຊ້ເວລາຢູ່ດົນເຕີບຫັ້ນແຫຼະເນາະ. ຫໍ່ໄປຫໍ່ມາກໍໄດ້ຢູ່ຫຼາຍໝົກເຕີບຢູ່ໄດ໋ນີ້ ໄດ້ຢູ່ປະມານເຈັດແປດໝົກພໍດີ. ສ່ວນອັນນີ້ກໍຈະເປັນຜົນງານການຫໍ່ໝົກຂອງແມ່ແກ້ວ. ເປັນຈັ່ງໃດທຸກຄົນ ສີມືໃນການຫໍ່ໝົກຂອງແມ່ແກ້ວພໍໃຊ້ໄດ້ຢູ່ບໍ່? ຫຼັງຈາກທີ່ຫໍ່ແລ້ວເນາະ ແມ່ແກ້ວກໍຈະມາເອົາລົງໃສ່ຊຶງເພື່ອຈະໜຶ້ງ. ສຳລັບໃນການໜຶ້ງເນາະ ກໍຈະເຮັດໄຟແຮງ ແລ້ວກໍໃຊ້ເວລາໜຶ້ງໄປປະມານ 1 ຊົ່ວໂມງ ເພາະວ່າຢູ່ໃນເຄື່ອງໝົກເນາະ ມັນຈະມີສ່ວນປະສົມຂອງຊີ້ນໝູ ສະນັ້ນກໍຕ້ອງໄດ້ໃຊ້ເວລາໜຶ້ງອ້າວດົນແດ່ ເພື່ອໝັ້ນໃຈໃຫ້ເຄື່ອງທຸກຢ່າງມັນສຸກດີໆຫັ້ນນະ. ໃຊ້ເວລາໜຶ້ງໄປໄດ້ໄລຍະໜຶ່ງ ຕອນນີ້ໝົກປູກໍສຸກເປັນທີ່ຮຽບຮ້ອຍແລ້ວ. ແລ້ວແມ່ແກ້ວຈະພາໄປໄຂເບິ່ງດ້ານໃນນຳກັນເນາະ ວ່າໝົກປູເວລາສຸກມາແລ້ວ ສີສັນໜ້າຕາຊິເປັນຈັ່ງໃດ. ສ່ວນອັນນີ້ກໍຈະເປັນສີສັນໜ້າຕາຂອງເວລາທີ່ສຸກເປັນທີ່ຮຽບຮ້ອຍແລ້ວ. ເປັນຈັ່ງໃດທຸກຄົນ ສຳລັບເມນູນີ້ ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າກັບໝົກປູແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະ ສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.